ມື້ນີ້ເຮົາຈະພາທຸກຄົນມາຮູ້ຈັກກັບບ້ານກະເຕາະ. ບ້ານກະເຕາະເປັນບ້ານໜຶ່ງຂຶ້ນກັບເມືອງບົວລະພາ ແຂວງຄຳມ່ວນ. ປະຫວັດຜ່ານມາ ບ້ານດັ່ງກ່າວເຄີຍຖືກລະເບີດຕັ້ງແຕ່ສະໄໝສົງຄາມເປັນຈຳນວນຫຼາຍ. ຈັ່ງຊັ້ນເຮົາຈະພາທຸກທ່ານໄປຕິດຕາມເບິ່ງນຳກັນໃນຕອນຕໍ່ໄປ. ນີ້ກໍແມ່ນຂຸມບົ້ມ ຂຸມບົ້ມຖິ້ມຈາກຍົນ ແລະ ເປັນລະເບີດໃຫຍ່ ຖິ້ມອ້ອມແອ້ມເຂດບໍລິເວນຂ້າງໂຮງຮຽນ ຂ້າງບ້ານ. ອັນນີ້ກໍເປັນຊິ້ນສ່ວນໝາກບົ້ມ ບົ້ມໃຫຍ່ ທີ່ຕົກຄ້າງຕັ້ງແຕ່ສະໄໝສົງຄາມ ປີ 1964 ຫາປີ 1973. ນີ້ກໍແມ່ນເປັນອີກສ່ວນໜຶ່ງ ເປັນກະປາງ ກະປາງບັນຈຸໝາກບົມບີ. ບົ້ມ 750 ປອນ. ແມ່ເຖົ້າຜູ້ໜຶ່ງອາໄສກິນນ້ຳລິນ ນ້ຳລິນທີ່ປະຊາຊົນຕໍ່ທໍ່ລົງມາແຕ່ເທິງພູ. ນີ້ແມ່ນການດຳລົງຊີວິດຂອງປະຊາຊົນພາກສ່ວນໜຶ່ງຂອງບ້ານກະເຕາະ. ກະປາງລະເບີດ ກະປາງລະເບີດທີ່ປະຊາຊົນເອົາມາດັດແປງເຮັດຮ່າງປູກຜັກ. ຊິ້ນສ່ວນກະປາງລະເບີດ ພວກເພິ່ນໄດ້ເອົາມາດັດແປງເປັນຮ່າງປູກຜັກ ຜັກຫອມລວມ ຜັກບົ່ວ. ອີກສ່ວນໜຶ່ງແມ່ນເອົາມາດັດແປງເຮັດເປັນເສົາ ເສົາຊານ ເສົາເຮືອນຄົວ. ຖ້າວ່າພໍ່ຄູຖາມວ່າ ບ່ອນຢູ່ຂອງລູກລະເບີດມັນຢູ່ໃສແດ່? ອອກໄປໂລດແລ້ວນີ້. ມັນຢູ່ໃສ? ໜ່ວຍໃຫຍ່ຄືໜ່ວຍນ້ອຍນີ້. ໜ່ວຍໃຫຍ່ແຕກໃສ່ກະຕາຍ, ໜ່ວຍນ້ອຍແຕກໃສ່ກະ, ໜ່ວຍກາງແຕກໃສ່ກະ. ດັ່ງນັ້ນ ບໍ່ວ່າຊິເປັນໜ່ວຍນ້ອຍ ບໍ່ວ່າຊິເປັນໜ່ວຍໃຫຍ່ ລະເບີດມັນແຕກໃສ່ຕາຍໝົດເລີຍ. ໄປແຕະໄປໂຕະກັບເພິ່ນເລີຍ. ອັນນີ້ຄືມິ້ນທຳລາຍພາຫະນະເນາະ, ມິ້ນທຳລາຍມະນຸດຄົນເຮົານີ້ ມິ້ນນີ້ ມິ້ນນີ້ ພວກເຈົ້າເບິ່ງນີ້ກໍຄືກັນບໍ່ນີ້? ຮູບຮ່າງ ແລະ ລັກສະນະຂອງແຕ່ລະອັນນີ້ບໍ່ຄືກັນແມ່ນບໍ່? ຖ້າພວກເຈົ້າເຫັນຢູ່ປ່າຢູ່ດົງແລ້ວ ບໍ່ໃຫ້ຄິດໄດ້ວ່າແມ່ນ ໂອ້ຍ ແມ່ນຂອງຫຼິ້ນ ຫຼືຂອງມັນເປັນຕາຢາກຫຼິ້ນດອກ. ເບິ່ງເດີ ພວກເຈົ້າເບິ່ງດູແຕ່ລະອັນ ຖ້າມັນຍັງໃໝ່ແລ້ວເປັນຕາຢາກຫຼິ້ນບໍ່ນີ້? ສະນັ້ນ ຖ້າວ່າຜູ້ໃດເຫັນຢູ່ປ່າຢູ່ດົງ ກໍບໍ່ໃຫ້ຄິດເດີວ່າຊິຈັບມາມ້ຽນມາ